ອາຍຸ 15 ປີເອົາຜົວ ບັດນີ້ປະຜົວຈັກປີລະ? ໂອ້ ແຕ່ເຫິງແລ້ວ. ໄປແລ້ວ 8 ປີ. 8 ປີລະ. ຊິໄປໃສອັນນີ້? ຢູ່ ລູກບໍ່ນະ? ລູກນີ້ກຽມໄປຫາກິນແລ້ວເນາະ. ກ່ອນເຈົ້າໄປຈະແລະເຍະ ປະແຄຣອດ ກ່ອນຊະເມຍ. ໄມ້ແຕະ ເປະ ເປັດແນວໃດຈັ່ງວ່າໄມ້ແຕະນະ? ເນາະ ເອົາ. ເອົາ ກາບທັກທາຍແລ້ວກໍສະບາຍດີໝົດທຸກຜູ້ທຸກຄົນ. ຕອນນີ້ເຮົາກໍກຳລັງເຂົ້າໄປບ້ານ ອັນນ່າ ບ້ານພີ່ສັງແຫຼະ ລືມແລ້ວທຸກຄົນເອີຍ ບ້ານເລົ່າ ກໍຄືບ້ານເລົ່າ ບ້ານເລົ່ານີ້ຂຶ້ນກັບເມືອງພະລານໄຊ ແຂວງສະຫວັນນະເຂດໄດ໋. ກໍຄືເຮົາໄປໂຕນີ້ກໍຊິເປັນທາງແວ່ເຂົ້າບ້ານພຸ້ນແຫຼະ ແຕ່ວ່າທາງນີ້ຍາກ ຍາກທຸກຄົນເອີຍ ພວກມັນເປັນຝຸ່ນຜົງນະທຸກຄົນເອີຍ. ກໍຖືວ່າ ໂອ້ ຄັນມີລົດໄປກ່ອນນີ້ຖືວ່າພໍແຮງແລ້ວວ່າຊະ ຖືວ່າຝຸ່ນໄງບໍ່ເຫັນຮຸ່ງໂລດວ່າຊະ. ໄປ ກໍຢາກໃຫ້ທຸກຄົນໄປເບິ່ງວິຖີຊີວິດການເປັນຢູ່ຂອງເພິ່ນທຸກຄົນເອີຍ ວ່າຊິເປັນຈັ່ງໃດນະ. ອ້າວ ພໍດີມາຮອດບ້ານເລົ່າທຸກຄົນເອີຍ ນີ້ລະ ກໍມາຫາເຮືອນພີ່ນ້ອງວ່າຊະ ເພິ່ນກໍບໍ່ຢູ່ວ່າຊະ ເຫັນແຕ່ ກໍຊິເລາະໄປນີ້ແຫຼະ ໃຫ້ທຸກຄົນໄດ້ເບິ່ງໄດ້ຊົມນຳກັນວ່າຊະ. ບ້ານເພິ່ນນີ້ກໍບໍ່ກວ້າງປານໃດທຸກຄົນເອີຍ. ສະບາຍດີບ້ານສວນ ແຈ້ມມາເຈົ້າ. ຊິໄປໃສອັນນີ້? ຢູ່ ລູກບໍ່ນະ? ລູກນີ້ກຽມໄປຫາກິນແລ້ວເນາະ. ໄປຫາກິນພຽງ ຫາກິນຂຽດ ຫາຂຽດເນາະ ພໍໄດ້ເນາະ. ເອົາ ເລາະກ່ອນກໍໄດ້. ໂອ້ ໝາກກະບົກເປືອກນີ້ເນາະ ຄືຊິພາຫຼາຍເຕີບແລ້ວ. ອ້າວ ໝາ ມັນຊິບໍ່ຄາບແຂ້ງຕິເນາະ. ເອີ ເລາະໄປທາງເຮືອນແມ່ເຖົ້າເພິ່ນທຸກຄົນເອີຍ ເຮືອນຢູ່ນອກກໍມີນະ. ຢູ່ກັບໃຜເດ້ເນາະ ເຮືອນເພິ່ນນີ້ ອາໄພນີ້ກໍຊິຕໍ່ນຳພີ່ນ້ອງໄດ້ເບິ່ງນີ້ ເພິ່ນຢູ່ຊົນໝູ່ເລີຍ. ບ້ານລາວນີ້ກໍເປັນບ້ານຂອງຊົນເຜົ່າບຣູທຸກຄົນເອີຍ ເພິ່ນກໍຊິອາໄສຢູ່ແບບນີ້ລະ. ບ້ານສວນ ບ້ານສວນແມ່ເຖົ້າ ເຮັດຫຍັງຢູ່? ຢູ່ນຳກັນຈັກຄົນໃນເຮືອນ? ອັນນີ້ເຮັດຫຍັງ ໜຶ້ງເຂົ້າບໍ່? ໜຶ້ງເຂົ້າ. ໜຶ້ງເຂົ້າກິນທ່ຽງ. ຄ່ອຍດອຍ ຄ່ອຍດອຍ. ຈີນະ ຢູ່ໃນນີ້ ບານະ ແຕະ ໂຕແຕະ ຕະມອຍ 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 ເຈົ້ານີ້ໄງ ກ່ອນເຈົ້າປະຈະແລະເຍ ໄມ້ເຕະນີ້ ປະ ແຂວລອດ ກ່ອນຊະເມຍ ໄມ້ເຕະ ເປັດ ເປັດແນວໃດຈັ່ງວ່າໄມ້ເຕະນະ ເນາະ ເອົາ ຕັດໄມ້ບໍ່? ທາງສວນ ທາງສວນລະໄມ້ເຕະແຂວ ອໍ ເອີ ຢູ່ນຳກັນຈັກຄົນໃນເຮືອນນີ້? ແຂວອອກ ແຂບໜຶ່ງ ສອງຄົນນີ້ລະ ລູກຫຼານເດ້? ລູກຫັ້ນໄປຫາເງິນ ຢູ່ໜຶ່ງ ອໍ ຕະວຽ ບໍ່ໄດ້ຢູ່ເນາະ ລູກຫັ້ນໄປຫາເງິນ ໂອ້ຍ ເຈົ້ານັ່ງໝູ່ນັ້ນແຫຼະ ລູກໄປຫາເງິນ ລູກຈັກຄົນ? ສອງ ສອງ ຢູ່ນຳກັນນີ້ສອງ ຍັງຜູ້ໜຶ່ງ ໄປເຮັດວຽກ ຍັງຫຼານຜູ້ໜຶ່ງ ຫຼານ ລູກອັນຜູ້ໜຶ່ງ ລູກຜູ້ໜຶ່ງ ຫຼານຜູ້ໜຶ່ງ ມີແຕ່ຜູ້ຊາຍເດ້ ມີແຕ່ຜູ້ຊາຍໝົດ. ຕາຍວ່າຈະເມືອເດີ. ອັນນີ້ຫັ້ນເຮືອນລູກໃຜ? ເອົ້າ ໂຕນີ້ບໍ່? ອັນນີ້ຫັ້ນເຮືອນໂຕກາຍຫັ້ນ ໂຕກາຍມານີ້ ເຮືອນລູກໃຜ ໃຫຍ່ແຫຼະອັນນັ້ນ ຜູ້ໃຫຍ່ຫັ້ນ ອັນນີ້ຫັ້ນນ້ອງ. ເຈົ້າອອກມາຢູ່ພີ້. ຂ້ອຍບໍ່ໄດ້ ບໍ່ຖືກກັນ ບໍ່ຖືກກັນ. ບັດນີ້ ໂຕເຖົ້າແລ້ວ. ເຖົ້າແລ້ວບໍ່ຖືກກັບເຂົາ. ເວົ້າງ່າຍໆວ່າເຈົ້າລົງເຮືອນຕ່າງບັດນີ້. ບັດເຂົ້ານ້ຳຈຳປາໄດ້ກຸ້ມກິນຢູ່ບໍ່? ຢາກເຮັດ ຢາກຢູ່. ຄືເຂົານີ້. ເດ ເດ ຊ່ວຍເຖົ້າ. ໂອ້ຍ ແປະເອີຍ ແປະເອີຍ ເດີ ຄືເບິນເຈີ. ໂອ້ຍ ໄປເອົານ້ຳທຸກຄົນເດີ. ເດີເບິນເຈີ ໂຕອິດກະແປະ. ໄມ້ເຕະແຮງອີ່ຫຼີເນາະເພິ່ນວ່າ. ຕ່ອຍໃນ ຈົນເລືອດແຕກພຸ້ນນະ. ຕັດໄມ້ທຸກຄົນເອີຍ ທາງໄຮ່ ຫູບໍ່ໄດ້ຍິນເນາະ. ຕາກໍບໍ່ເຫັນຮຸ່ງປານໃດ. ຕາກໍບໍ່ແຈ້ງເນາະ. ບໍ່ ເຂົ້ານີ້ໄດ້ຈັກສອບປີນີ້? ອັນນີ້ຫັ້ນ 25. ກຸ້ມມາແລ້ວເນາະ ຄົນບໍ່ຫຼາຍ. ກຸ້ມກິນເນາະ. ບໍ່ໄດ້ກຸ້ມທັງໝົດ. ຄັນໝົດກໍລູກໃຫ້. ລູກໃຫ້. ປີກາຍນີ້ລູກ ຕອນນັ້ນເຊຫັ້ນ ເຂົາເຊໃຫ້. ຕອນນັ້ນເຊເອົາໄປໃຫ້ ເປັນຊອບ ກິນນຳເຂົາ. ອັນນີ້ຄືລົງເຮືອນຕ່າງເນາະ. ຂໍອະນຸຍາດເບິ່ງເດີແມ່ເຖົ້າເດີ. ເດ ທຸກຄົນເອີຍ ວ່ານ້ຳກິນນີ້ຕັກຢູ່ໃສບໍ່ແມ່ເຖົ້າ? ພຸ້ນ ນ້ຳສ້າງ. ນ້ຳສ້າງ ຢູ່ດອງພຸ້ນ. ອໍ ກໍຄືໄປຫາບເອົາ ທຸກຄົນເອີຍເດ້ ເພິ່ນເອົາຈອກມາ. ອັນນີ້ເພິ່ນໜຶ້ງເຂົ້າ ທຸກຄົນເອີຍ. ຫຼາຍໆ ຖ້ວຍໜຶ່ງ. ສອງຄົນກິນບໍ່ ສາມເນາະ. ເດ້ ຢາກ ບໍ່ໄດ້ໜຶ້ງເຊົ້ານີ້ລະລູກເອີຍ. ກິນເຂົ້າເຢັນບໍ່ເຊົ້ານີ້? ເອົາ ເດ້ ອັນນີ້ນ້ຳກິນເນາະ. ກັບແພງຂ້ອຍເດ້. ເດີກງວຍວ່າຊະ ເດີກງວຍກໍຄືນ້ຳກິນ. ເດ້ ເພິ່ນຊິໃສ່ກະຕຸກໄດ໋. ໂອ້ ນີ້ ໂອ້ ແຕ່ເກົ່າເນາະ. ບໍ່ ໂອ້ ແຕ່ເກົ່າເລີຍ. ເຮົາຢູ່ທະຫານຈະປີໜຶ່ງເຫັນ ໄປກໍພ້ອມເຮົາຕາຍໝົດ. ໂອ້ ແຕ່ເກົ່າ. ເຮົາສະພາບເຮົາເຮັດແຕ່ກ່ອນ. ເອົາ ກິນ ກິນ ນ້ຳໃສອີ່ຫຼີເນາະ. ເພິ່ນບໍ່ໄດ້ຍິນທຸກຄົນເອີຍ ຮະ ມັນຄົນຫູໜວກ. ເພ ນ້ຳໃສທຸກຄົນເອີຍ ນ້ຳບໍ່. ເອົາ ເຮົາມີແລ້ວນ້ຳ ໄປທົ່ວໝົດ. ບໍ່ໄດ້ໃຊ້ຫຍັງໃນດຽວນີ້ໄດ້. ຂຶ້ນມາຮັບແຈ້ງສາມເທື່ອ. ຕາຍ. ເຈົ້າເປັນທະຫານບໍ່ແຕ່ເກົ່າ? ບ້ານນາລາຍນີ້ຫຼາຍ. ຫ້າຄົນ. ເປັນທະຫານ ເປັນປະຊາ ຊົນ ເປັນທະຫານຢູ່ກັບຫວຽດບໍ່ແຕ່ເກົ່າ? ເນາະ ຄືຖືວ່າຄົນແຕ່ເກົ່າແຕ່ກີ້ເດີທຸກຄົນເດີ. ຕາຍກໍໄປພ້ອມກໍຕາຍນະ. ຕ່າງກັບເພິ່ນບໍ່ໄດ້ຍິນເນາະ ຄືເພິ່ນໄດ້ຍິນລົມຄືຊິຄັກ. ທະຫານອາເມລິກາ. ເປັນທະຫານອາເມລິກາບໍ່ແຕ່ກ່ອນ? ເຂົ້ານາລາຍນີ້ກໍໄປຂໍເອົາ. ເພິ່ນເປັນທະຫານອັນນັ້ນ ເວົ້າງ່າຍໆວ່າທະຫານແຕ່ກ່ອນ ທະຫານຝ່າຍຄ້ານ. ທີ່ຊັງອັນນີ້ ຢາສູບ. ອັນນີ້ຫັ້ນ ຂີ້ສຽດ ຂີ້ສຽດ. ອັນນີ້ຫັ້ນຄຳໝາກ. ໄປແລ້ວກໍເອົາໄວ້. ຢູ່ແບບນີ້ແຫຼະ. ກໍເຢັນເນາະ ຢູ່ນີ້ເນາະ ມຸງເຟືອງ ມຸງເຟືອງໄດ້ນະ. ໃບອັນນີ້ຫັ້ນມັນຫຼົ່ນ ມັນຫຼົ່ນ. ຝົນຕົກລະຮົ່ວບໍ່? ບໍ່ໄດ້ຮົ່ວແລ້ວ. ບໍ່ຮົ່ວເນາະ. ຮົ່ວແລ້ວປີນີ້. ໄກ່ເຄຍແລ້ວ. ໄກ່ຂຶ້ນເຄຍ ດັບແລ້ວໄກ່. ພະຍັງເຮັດ ໄປຫັກ ພາເຂົາ. ກິນ. ຄວາຍເຈົ້າກໍມີເນາະ. ເຈົ້າດຽວນີ້ນະລູກ. ຜົວໝົດເລີຍ ເພິ່ນໃຫ້ແຕ່ງ. ອັນນີ້ຫັ້ນກໍເອົາມາແຕ່ເຮືອນລູກ ເຂົາວ່າຄ່າດອງລູກ. ອັນນີ້ໃດ ກໍບອກກໍບໍ່ມີລູກເອີຍ. ເອົາແລ້ວ ລູກໃພ້ກໍສອງຄົນ ລູກໃພ້ກໍສອງຄົນ. ຫຼານລູກຊາວ ເຂົາເປັນແມ່ກະມາຍ. ເບິ່ງ ຊິເອົາຂະໜົມໃຫ້ພໍ່ເຖົ້າເພິ່ນກິນກ່ອນ. ກິນເຮືອນບໍ່ຂະໜົມ? ບໍ່ໄດ້ຂະລຳຕິເນາະ. ສຸກອັນນີ້ລະ ເຮົາບໍ່ມີໄປສັ່ງນະ. ຊ່ຳນີ້ລະ. ເບິ່ງ ເອົາຂະໜົມອັນນີ້ໃຫ້ ຈົກຫາ ມັນຢູ່ເລິກນີ້ລະ ຂະໜົມອົບນີ້ລະ. ເຊື່ອເຂົາ ເຂົາໃຫ້. ອັນນີ້ເຈົ້າສອງ ອັນນີ້ໃຫ້ພໍ່ເຖົ້າອົມສອງ. ຂະໜົມອົມດິນພໍ່ເຖົ້າເອີຍ. ໝູເຮັດແລ້ວ ໝູສັ່ງແລ້ວເພິ່ນບໍ່ເອົາ. ອັນນີ້ເຮືອນເພິ່ນທຸກຄົນເອີຍ ເດ້. ເຮືອນລູກ. ຮະ? ເຮືອນລູກສາວ. ເຮືອນລູກສາວບໍ່ນີ້? ເປັນແມ່ກະມາຍ. ຜົວເອົາແຕ່ກີ້ຫັ້ນ ເອົາບ້ານອັນນັ້ນ ບ້ານທາງພາກພູ ບ້ານຫົວຊັນ. ເຮືອນໃຫຍ່ ເຮືອນເຈົ້າເຮືອນໃຫຍ່ພຸ້ນ. ເຮືອນຂ້ອຍເຮືອນໃຫຍ່ຫັ້ນ. ແລ້ວບາດນີ້ເຂົາຢູ່ເລື່ອງບ້ານກະແຊນ ຢູ່ນຳເອື້ອຍ. ບາດນີ້ຜົວຕາຍ ຜົວຕາຍຫັ້ນແລ້ວກໍກັບຄືນໃຊ້ຄວາຍ ເອົາຂາຍຄວາຍສອງໂຕ ໄປແຕ່ງ ແຕ່ງກະຊາ. ແລ້ວກໍກັບຄືນຂອງ ປີໜຶ່ງ ໃຊ້ພໍ່ໃຊ້ແມ່ ແລ້ວບາດນີ້ເອົາຜົວໃໝ່ອີກ. ເອົາຜົວໃໝ່ອີກດຽວນີ້. ເອົາບ້ານເພິ່ນບອກດຽວນີ້. ເອົາເພິ່ນບອກຄົນນີ້ ແຕ່ກະປອງຂອງກະເລີຍເດ້ ແລ້ວກໍຂ້ອຍຢູ່ ລູກມັນຫັ້ນ ລູກຊາຍມັນກໍຢູ່ນຳຂ້ອຍນີ້. ເວົ້າງ່າຍໆ ເຮືອນລູກສາວໂຕນີ້ ແລ້ວເຈົ້າມາຢູ່ເຮືອນລູກສາວ. ລາວກໍມາຈາກພາກໄທ ລູກປະຮັບ ເມຍປະຮັບເອົາ. ໃກ້ໆ ເນາະ. ເອົາ ກໍຄືສອງເຖົ້າເພິ່ນມາຢູ່ເຮືອນລູກສາວທຸກຄົນເອີຍ ກໍຢູ່ຫຼາຍຄົນກໍມັນບໍ່ຢາກຖືກກັນນີ້ລະທຸກຄົນເອີຍ ກໍເລີຍມາຢູ່ນີ້ແຫຼະ ໃນເຮືອນ ກໍຄືຢູ່ເຮືອນລູກສາວ ລູກສາວເອົາຜົວ ແລ້ວກໍປະກັນກັບຜົວ ຜົວຕາຍວ່າຊະ ແລ້ວກໍມາປຸກເຮືອນຢູ່ນີ້ ກໍເລີຍເອົາຜົວໃໝ່ອີກ ໂຕນີ້ກໍເລີຍແມ່ມາຢູ່ວ່າຊະທຸກຄົນ. ໄປ ກໍໃຫ້ທຸກຄົນເລາະໄປເບິ່ງອີກນຳກັນອີກທຸກຄົນເອີຍ ພີ້ລະວ່າຊະ. ອັນນີ້ຄືຈຸດກາງບ້ານທຸກຄົນເອີຍ ໂຕນີ້ກໍເປັນເຮືອນຫຼັງເກົ່າແກ່ບູຮານ ແຕ່ກໍນີ້ແປ້ນຍັງແປ້ນແຕ່ເກົ່າຢູ່ໄດ໋ ຍັງດັ້ງເດີມວ່າຊະ ປະເພດແປ້ນນະ. ຄືຖືວ່າເຮືອນພີ່ນ້ອງກໍແມ່ນນະແຖວນີ້. ອ້າວ ອັນນີ້ມີແຕ່ເຮືອນພີ່ນ້ອງທຸກຄົນເອີຍ. ນອນພັກຜ່ອນມື້ນີ້ເນາະ. ບໍ່ໄດ້ໄປໃສມື້ນີ້ ມີແຕ່ຄົນໄຂ້. ເປັນໄຂ້. ອັນນີ້ກໍເຮືອນອີກ ອັນນີ້ກໍແມ່ອີກແລ້ວທຸກຄົນເອີຍ. ໂອ້ ໂອ້ ເຫັນບໍ່? ໂອ້ ນີ້ເຢັນນີ້ນະ ໂອ້ ນ້ຳວ່າຊະ. ດຽວໄດ້ນອນພັກຜ່ອນ ເບະເອີດ. ເອົາອີກບໍ່? ໄຂ່ ບໍ່ຢາກແລ້ວ. ໝາກພະຍັງຫັ້ນນະ ປາໄຫຼໂຕ. ເອົາ ຈ່າຍແກ້ວເນາະ ແລະກັນອັນ ເປີດຊະດຶງຕິ ປາໄຫຼໂຕ. ໄມ້ຕັບໝູ. ອ້າວ ກິນໄດ້ເນາະ. ໂອ້ໂຍ ເຫັນຄືກັນນະ ມັນເປັນລົດຊາດເປັນແນວໃດ? ອັນເກີດແບບໃດ ແຊງບໍ່? ງາມ. ເພິ່ນກິນໄດ້ທຸກຄົນເອີຍ ໃຫ້ເຫັນຢູ່ດອກ. ອັນນີ້ໄມ້ຕັບໝູ ອັນນີ້ໝາກຕັບໝູຫັ້ນ ເພິ່ນວ່າຫວານເດ້ທຸກຄົນ. ອັນນີ້ລູກກໍກິນ. ເອົາເດ້ ທຸກຄົນເອີຍ. ອັນນີ້ກໍເຮືອນເພິ່ນອີກວ່າຊະ. ເອີ ຢູ່ຫຼາຍຄົນ ເຮັດຫຍັງຢູ່? ຈະດອຍ. ກິນເຂົ້າ ເອົາເລີຍ. ໂອ້ ຫວາຍເນາະນີ້. ອໍ ຫວາຍທຸກຄົນເອີຍ. ເອີ ອັນນີ້ກໍມີເຮືອນອີກແລ້ວທຸກຄົນເອີຍ. ເອົາ ຊິພາທຸກຄົນເລາະມາທີ່ ມາຢ້ຽມຢາມຖາມຂ່າວເຮືອນເພິ່ນແຖວທົ່ງແຖວທ່ານີ້ແລ້ວ. ກະງົວຄວາຍເຂົາລ້ຽງທຸກຄົນເອີຍ. ນີ້ໄດ້ຜູກໄວ້ແບບນີ້ລະ ລ້ຽງແດ່ປ່ອຍແດ່ວ່າຊະ ກະໃຫ້ມັນຫາກິນຕາມທຳມະຊາດ. ມັນກະຊິຫາກິນຫຍ້າແຖວນີ້. ອັນນີ້ຄືເຮືອນຊົນໝູ. ກະຄືຊີວິດຊົນນະບົດ ມັນກະໃຊ້ຊີວິດລຽບງ່າຍທຸກຄົນເອີຍ. ຄັນວ່າຊິເຮັດງານກະໄດ້ ຊິໄປເຮັດງານວິກນີ້ແຫຼະທຸກຄົນ. ຄອບຄົວກໍຍ້າຍກັນໄປ. ດຽວຊິມາລົມກັນກ່ອນ ບ້ານສວນ. ໄຂ່ໝົດເນາະ. ໄຂ່ທຸກຄົນເອີຍ. ປາໂຕ. ອັນນັ້ນຫັ້ນເດ້ ເປັນແຜ່ນ ເປັນແຜ່ນຢູ່ ໄຂ່ອອກ. ອັນນີ້ຈັກນີ້ຄືຜູກໄວ້ປານໃດນີ້? ອັນບໍ່ມີຂອງໃຊ້ແຫຼະ. ຜູກໄວ້ ຢ່າມັນລົ້ມອັນນີ້. ຢ່າມັນລົ້ມ. ນ້ອຍ. ຊື້ຈັກໃໝ່. ຊື້ຈັກໃໝ່ ຈັກໂຕນີ້ປົດປະຈຳການ. ບໍ່ໄດ້ໃຊ້ງານຫຍັງເນາະ. ໃຊ້ ຢ້ານມັນຕາຍ. ຕອນມີເງິນແຫຼະ. ຕອນມີເງິນຊື້ໄວ້ເນາະ. ຊື້. ໃຊ້ໂຕນັ້ນໂຕນີ້ກໍຍັງເປັນຢູ່. ບາງທີຕາຍໂຕນັ້ນເງິນມັນໝົດເລີຍເດ້ ເນາະ. ແມ່ນ. ແບບນີ້ເລີຍ ຢູ່ນຳກັນຈັກຄົນໃນເຮືອນນີ້? ຍັງແປດ. ຢູ່ແປດຄົນຜູ້ໃນເຮືອນນີ້. ຍັງແປດຄົນ. ລູກເຕົ້າ ລູກໃພ້ບໍ່ ລູກສາວອັນນີ້? ລູກສາວເລີຍນີ້ຮະ. ລູກສາວ. ລູກສາວເອົາຜົວຢູ່ບ້ານນາລາຍ. ແລ້ວກໍເມືອເຮືອນຫຼັງ. ອ້າວ ຄືເມືອເຮືອນຫຼັງ? ເມືອເຮືອນຫຼັງແລ້ວຜົວ ຜົວໄປທຳງານ. ທຳງານແລ້ວກໍມາເມືອ. ຜົວໄປເຮັດງານ. ໄປເຮັດງານຢູ່ໄທພຸ້ນແຫຼະເນາະ. ອັນນີ້ກໍເປັນໄຂ້ທຸກຄົນເອີຍ. ນອນເປັນໄຂ້ ເປັນໄຂ້ ໄຂ້ອອກຕຸ່ມເນາະ. ພາກັນໄຂ້ໝົດ. ກິນຢົມກິນຢາແລ້ວບໍ່? ກິນແລ້ວ. ກິນແລ້ວ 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 ກິນແລ້ວ. ມັນບໍ່ໄດ້ເນາະ. ມີແຕ່ໄອ. ກິນນ້ຳຕົ້ມເບິ່ງ ຢ້ານກິນນ້ຳອຸ່ນໆໄປ. ມັນຈັ່ງອັນນ່າ. ອັນນັ້ນກໍໄດ້ລູກຈັກຄົນ? ຜູ້ໜຶ່ງ. ເອົາປີກາຍເນາະ. 11 ຄົນ ປາໃນເຮືອນນີ້. ເອົາຜົວໝົດເລີຍແຫຼະ. ເພິ່ນລົງຕາງນີ້ກໍສີ່ຄົນ ລົງເອົາເມຍແລ້ວ. ອໍ ລົງຕາງກໍມີ. ລົງຕາງກໍລົງເອົາ. ຜູ້ຊາຍ ໄປໃສໝົດອັນນີ້? ໄປພຸ້ນ ສວນມັນ ສວນມັນເນາະ. ພີ່ທຸກຄົນເອີຍ. ລູກສາວນີ້ກໍເອົາເຂີຍ ເອົາຜົວນີ້ກໍສີ່ຄົນ. ໄດ້ ເອົາໃນຈັນໃຕ້ອີກກໍມີ. ສູ້ຢູ່ພຸ້ນ. ມີໃຈກ່ອນເດີເພິ່ນ ແລ້ວກໍມາເງາະ ມາເງາະ. ເອົາເງາະຫາບໍ່? ລູກສາວເຈົ້າ. ລູກສາວເຮົານັ້ນ. ເອົາເງາະຫັ້ນເນາະ. ຂ້ອຍຢ້ານວ່ານາມ່ວງ ບໍ່ແມ່ນເນາະ. ບ້ານເຮົານີ້ເນາະ. ບ້ານເຮົານີ້. ບ້ານນາບອນນີ້ກໍສອງຄົນ. ນ້ອງ ອັນນີ້ກໍເອົາບ້ານນາລາຍເອງ. ອັນນັ້ນເນາະ. ໄປວຽງນີ້ກໍຜູ້ໜຶ່ງ. ອັນນີ້ກໍໄປແລ້ວນີ້ ເມືອ ເມືອ. ອັນນີ້ຜົວໄປເຮັດງານວ່າຊະ. ບັດຜົວມາແລ້ວກໍກັບ. ກັບແລ້ວ. ມາຖ້າ ກັບແລ້ວ ຄັນຖືກກັບ. ຄັນຖືກບໍ່ກັບ ຕົວເອງເສຍເງິນແລ້ວ. ຂອງບໍລິບານເຮົາ. ໄປຊື່ ໄປແບບວ່າ ບໍ່ໄດ້ບອກ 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 ບໍ່ໄດ້ຂອບພໍ່ເຖົ້າແມ່ເຖົ້າ. ໄປເລີຍ ຄືຈະໄປແລ້ວໄປເລີຍ. ຂອບແຕ່ພໍ່ແມ່ເຂົາ ຈະພໍ່ເຖົ້າເຮົານີ້ຕິ ເຮົານີ້ຕິ. ບໍ່ຢາກເລີຍ. ເວົ້າງ່າຍໆວ່າໄດ້ລົມກັນໃໝ່ແລ້ວເນາະ ມາກໍເນາະ ລົມກັນໃໝ່ເດ້ດຽວນີ້ນະ. ກໍເລີຍເຈົ້າໂຕນັ້ນແລ້ວ ກໍເຈົ້າບໍ່ຂອບ. ໃຈເຮົາແຫຼະ. ໃນໃຈເຮົານີ້ໃຫ້ ຄັນໄປແລ້ວໄປປຶກສາຫາລືພໍ່ເຖົ້າກ່ອນ. ເຈົ້າກໍໃຫ້ໄປ ບໍ່ໄປ. ເຮົາຈັກ ອັນນີ້ເຂົາບໍ່ບອກ ຄັນຈະໄປສອງຄົນເຮົາກໍໃຫ້ໄປ. ຄັນຈະໄປຜູ້ດຽວນີ້ ຄັນເຈົ້າ ຄັນລູກເຮົາຢູ່ນັ້ນນີ້ ດີແລ້ວ ແມ່ນເຂົາໄປຢູ່ນັ້ນ. ເຈົ້າ ນີ້ແບບຄືດຽວນີ້ ບໍ່ຢູ່ເນາະ ບໍ່ຢູ່ ຢູ່ບໍ່ມ່ວນແລ້ວບັດນີ້ ຜົວ ບໍ່ມ່ວນແລ້ວ ຜົວບໍ່ຢູ່ບັດນີ້ ຜົວຢູ່ ເຂົາວ່າ ທຳປານໃດຈະເມືອ ຖາມເພິ່ນ ໃຫ້ໂທໄປເພິ່ນ ທຳປານໃດ ເດືອນປີໜຶ່ງ ເດືອນ 2 ປີ 3 ປີ ເວົ້າບໍ່ເປັນຊິນ. ບໍ່ລົວເລີຍ ແນວນັ້ນເນາະ. ກະຍາກນະວ່າຊະ ຍາກ ວ່າຍາກ. ເຈົ້າຍັງບໍ່ໄດ້ໃສ່ໄຟຢູ່ບໍ່? ຍັງເລີຍ. ນີ້ແຫຼະກໍຈະໃສ່. ອັນນີ້ໃສ່ໄຟເກັບແສງອາທິດວ່າຊະ. ນີ້ເດ້ ເພິ່ນນະ ກາງຄືນແລ້ວມັນແຈ້ງເນາະ. ແຈ້ງ ກຸບຢູ່ບໍ່ຄືນໜຶ່ງ? ແຈ້ງ ກໍມັນບໍ່ຊອດແຈ້ງແລ້ວ ໂຮມແລ້ວຕອນ ເຂົາຊິຮອດ 4 ໂມງ ໝົດ ຢາວນີ້ຊິແຈ້ງແລ້ວເນາະ ເຮົາເຮັດນັ້ນນະ. ເອົາໄປກ່ອນເດີ ບັດນີ້ເດີ. ເອົາໄປທຸກຄົນ ເຮົາກໍຊິພາທຸກຄົນເລາະຕໍ່ອີກແລ້ວບັດນີ້. ອັນນີ້ຄືເປັນທາງຈຸດຜ່າກາງບ້ານທຸກຄົນເອີຍ. ເດີ ນີ້ກໍປະມານນີ້ ກະບ້ານເພິ່ນນີ້ກະເປັນບ້ານເກົ່າບ້ານແກ່ແຕ່ດົນໆແລ້ວລະທຸກຄົນເອີຍ. ເຮືອນຊານເພິ່ນກໍຊິປຸກຂະຫຍາຍອອກໄປພຸ້ນນະ ໄປບ້ານທາງໂຄກພຸ້ນ. ກໍຄືບ້ານນີ້ເພິ່ນກໍຊິຍາວໄປແບບນີ້ເດີທຸກຄົນເອີຍ. ນີ້ແຫຼະນະ ເຮົາກໍຊິໃຫ້ທຸກຄົນເບິ່ງພາບໄປເລີຍນະ. ຍາວໄປຕາມທາງ ກໍຄືເພິ່ນກໍຂະຫຍາຍອອກໄປເລື້ອຍໆ. ມີນ້ຳບາດານນະໃນບ້ານເພິ່ນ. ນ້ຳບາດານນີ້ກໍຍົມອອກບໍ່? ຍົມໄດ້ຢູ່ເນາະ ນ້ຳບາດານນີ້ກໍເນາະ. ເອົາ ຂໍອະນຸຍາດເບິ່ງນະ. ເບິ່ງນ້ຳບາດານກ່ອນທຸກຄົນນະ. ນ້ຳບາດານລວມບໍ່ນີ້? ກະພາກັນມາໃຊ້ຢູ່ນີ້ແຫຼະເນາະ. ອໍ ເດ້ທຸກຄົນເດ້ ເພິ່ນຍົມນ້ຳອາບ. ມາ ຜົວປະ. ໂອເຄ ທຸກຄົນເດ້ ລາວໄດ້ລູກສອງຄົນເນາະ. ແມ່ນ ປະແຕ່ມານ້ອຍໆພຸ້ນ. ລົດຜູ້ນີ້. ປາໂຕ ດຸອັນນີ້ເນາະ ອັນນີ້ເນາະ. ເຈົ້າມາຊັກເຄື່ອງ. ໂດຍ. ເອົາ ຊິ ອັນນີ້ລູກຊາຍ. ແມ່ນ ລູກກົກເດ້ ລູກກົກເນາະ. ດຸນີ້ເນາະ. ບໍ່ໄດ້ໄປໃສບໍ່ມື້ນີ້? ບໍ່ ຢູ່ເຮືອນ. ພັກຜ່ອນ. ແມ່ນ. ເດີທຸກຄົນ ຊັກເຄື່ອງ ຊັກເຄື່ອງໃຫ້ລູກ. ຜູ້ຊາຍໝົດລູກຢູ່ເນາະ? ບໍ່ ຜູ້ຍິງນະ. ຜູ້ຍິງ. ເອົາຜົວຈັກປີແຕ່ກ່ອນ? ແຕ່ກ່ອນນະ ອາຍຸ 15 ປີ. 15 ປີເອົາຜົວ. ໂດຍ. ເຮືອນເຈົ້າໃນນີ້ໂລດບໍ່? ແມ່ນ. ບໍ່ໄກເນາະ. ຢູ່ 15 ປີເອົາຜົວ ບັດນີ້ປະຜົວຈັກປີລະ? ໂອ້ ແຕ່ເຫິງແລ້ວ. ໄດ້ແລ້ວ 8 ປີ. 8 ປີລະ. ຊື່ແນວໃດກໍເຈົ້າ? ຮະ? ເພັງ. ຢູ່ບ້ານລາວເນາະ. ບໍ່ໄດ້ປູກມັນປູກຫຍັງບໍ່? ແລ້ວແລ້ວ. ບໍ່ໄດ້ຫຼາຍ ປູກບໍ່ຫຼາຍເນາະ. ທຸກຄົນ ໃກ້ບໍ່ໄຮ່? ໃກ້ແລ້ວ. ໃກ້ຊົນເລັກ. ປາຢູ່ດົງບໍ່? ຊັກເຄື່ອງ ຊັກເຄື່ອງໃຫ້ລູກ. ຊັກເສື້ອໃຫ້ແມ່. ເຈົ້າກໍດຸເນາະ. ບໍ່ໄດ້ດຸ. ຊັກເຄື່ອງໃຫ້ແມ່ພ້ອມ. ອາຍຸເຈົ້າຈັກປີແລ້ວກໍ? 21 ປີ. 21 ປີ ກໍຍັງອັນນັ້ນຢູ່ເນາະ ຍັງນ້ອຍຢູ່ລະ ເວົ້າງ່າຍໆ ຢູ່. ຍັງນ້ອຍ. ເອົາຜົວແຕ່ອາຍຸ 15 ພຸ້ນເນາະ. ອ້າວ ທຸກຄົນ ກະໄດ້ພາທຸກຄົນຊົມວິຖີເປັນຢູ່ຂອງບ້ານ ອັນນ່າ ບ້ານເລົາ ກໍໄດ້ຈົບພຽງຊ່ຳນີ້ທຸກຄົນ. ເຮົາກໍຊິໄປຕໍ່ອີກໄດ໋ບັດນີ້ ໄປບ້ານອັນນັ້ນພຸ້ນລະ ບ້ານທາງໜ້າພຸ້ນລະ ຊິເປັນບ້ານໃດ ໃຫ້ທຸກຄົນຮັບຊົມເບິ່ງນຳກັນວ່າຊະ. ເອົາ ກະຄລິບຂອງເຮົາເດີນເທົ່ານີ້ ກໍຊິກັບລາພີ່ລານ້ອງ ພົບກັນອີກຄລິບຕໍ່ໄປ. ຄລິບນີ້ຂໍຈະວ່າສະບາຍດີ ເອົາ ບາຍບາຍ.